ໃນວັນທີ 20 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມເບີ 2 ຂອງກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ປະກາດສັບຊ້ອນບ່ອນປະຈຳການໃຫ້ນາຍຕຳຫຼວດທີ່ສຳເລັດການຮຽນວິຊາສະເພາະລະດັບສູງ ປະຈຳປີ 2025 ໂດຍການເປັນປະທານຂອງທ່ານ ພັນໂທ ແກ່ນຈັນ ແສງດາລາ ຮອງຫົວໜ້າຫ້ອງການເມືອງ ປກສ ແຂວງບໍລິຄຳໄຊ, ມີຄະນະພະແນກຈັດຕັ້ງພະນັກງານຕະຫຼອດຮອດນາຍຕຳຫຼວດທີ່ສຳເລັດການສຶກສາເຂົ້າຮ່ວມ. ທ່ານຮ້ອຍເອກ ຄຳພັນ ສຸກນາລາດ ຮອງພະແນກຈັດຕັ້ງພະນັກງານ ຫ້ອງການເມືອງ ປກສ ແຂວງ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 5887 5888 ທັບ ປກສ ບສ ລົງວັນທີ 16 ຕຸລາ 2025 ວ່າດ້ວຍການສັບຊ້ອນບ່ອນປະຈຳການໃຫ້ນາຍຕຳຫຼວດທີ່ສຳເລັດການສຶກສາວິຊາສະເພາະລະດັບຊັ້ນສູງ ຈາກວິທະຍາໄລສັນຕິບານປະຊາຊົນເລກ 2, ວິທະຍາໄລຕຳຫຼວດປະຊາຊົນເລກ 2, ວິທະຍາໄລຕຳຫຼວດປະຊາຊົນເລກ 1 ແລະ ສຳເລັດການສຶກສາຈາກໂຮງຮຽນວິທະຍາໄລສັນຕິບານປະຊາຊົນເລກ 1 ລວມມີ 35 ສະຫາຍ, ຍິງ 7 ສະຫາຍ. ໃນນັ້ນສັບຊ້ອນປະຈຳຢູ່ຫ້ອງການເມືອງ ປກສ ແຂວງ ຈຳນວນ 2 ສະຫາຍ, ຍິງ 2 ສະຫາຍ, ຫ້ອງສັນຕິບານ 3 ສະຫາຍ, ຫ້ອງຕຳຫຼວດ 8 ສະຫາຍ, ຍິງ 2 ສະຫາຍ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ 1 ສະຫາຍ, ຍິງ 1 ສະຫາຍ, ກອງພັນປ້ອງກັນເຄື່ອນທີ່ 2 ສະຫາຍ, ຫ້ອງ 504 ຈຳນວນ 3 ສະຫາຍ, ຍິງ 1 ສະຫາຍ, ຄ້າຍຄຸມຂັງດັດສ້າງ 1 ສະຫາຍ, ໂຮງຮຽນ ປກສ ຊັ້ນຕົ້ນເລກ 4 ຈຳນວນ 2 ສະຫາຍ, ກອງບັນຊາການ ປກສ ເມືອງປາກຊັນ 5 ສະຫາຍ, ປກສ ເມືອງຄຳເກີດ 3 ສະຫາຍ, ປກສ ເມືອງວຽງທອງ 1 ສະຫາຍ, ປກສ ເມືອງທ່າພະບາດ 1 ສະຫາຍ, ປກສ ເມືອງປາກກະດິງ 2 ສະຫາຍ ແລະ ກອງບັນຊາການ ປກສ ເມືອງໄຊຈຳພອນ 1 ສະຫາຍ. ຕອນທ້າຍ ທ່ານພັນໂທ ແກ່ນຈັນ ແສງດາລາ ຮອງຫົວໜ້າຫ້ອງການເມືອງ ກໍໄດ້ມີຄຳເຫັນໂອ້ລົມ, ເຊິ່ງທ່ານໄດ້ເນັ້ນໜັກໃຫ້ນາຍຕຳຫຼວດທີ່ສຳເລັດການສຶກສາໃນຄັ້ງນີ້ ຈົ່ງເພີ່ມທະວີຄວາມສາມັກຄີພາຍໃນ ແລະ ພາຍນອກໃຫ້ແໜ້ນແຟ້ນ, ເອົາໃຈໃສ່ປະຕິບັດກົດລະບຽບຂອງກຳລັງ, ກົດໝາຍຂອງລັດ ກໍຄືລະບຽບການຕ່າງໆ ທີ່ທາງກົມກອງວາງອອກຢ່າງເຂັ້ມງວດ, ຖອດຖອນບົດຮຽນ, ນຳຜູ້ທີ່ມີຄວາມຮູ້, ປະສົບການຕົວຈິງ ເພື່ອມາຈັດຕັ້ງຜັນຂະຫຍາຍເຂົ້າໃນໜ້າທີ່ວຽກງານຂອງຕົນຮັບຜິດຊອບ, ເພື່ອກາຍເປັນພະນັກງານທີ່ມີຄວາມຮູ້ຄວາມສາມາດ, ກາຍເປັນພະນັກງານສືບທອດທີ່ດີໃນອະນາຄົດ ແລະ ພ້ອມກັນເຮັດສຳເລັດທຸກໜ້າທີ່ວຽກງານທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້.